ຈະເລີ່ມເກມການແຂ່ງຂັນນັດທີສອງຂອງມື້ນີ້ ຮອບ 16 ທີມນັດທີສອງ ເພິ່ນຈັດກັນແບບແປກໆໜ້ອຍໜຶ່ງ ໄດ້ເຕະຫຼາຍນັດເນາະ. ບານທີມເຈີກັບທີມຈາກ ສປ ຈີນເນາະ. ໂອ້ ທັນວາລູກນີ້ ໂອ້ ຖືກເຂົາຍິງກ່ອນແລ້ວ. ຊ້າກັນເນາະນັກຄັບ ກັບກອງຫຼັງ ຊ້າກັນຖືກຍິງຂຶ້ນນຳກ່ອນລະ. ເປັນຄັ້ງແລກນະທີ່ຖືກຂຶ້ນນຳກ່ອນ. ເອົາ ລອງເບິ່ງນ້ອງໆຊິກັບມາໄດ້ບໍ່ເກມນີ້. ພາກຫຍັງອີກ ເບິ່ງເລື່ອນເບິ່ງນຳເພຈເນາະ ຂໍ້ມູນເອົາລົງເພຈເບິດແລ້ວເນາະ. ງ່າຍໆເນາະ ຕິດຕາມນຳເພຈ ເບິ່ງນຳເພຈເອົາກໍໄດ້ເນາະ ຂໍ້ມູນ. ຂໍ້ມູນນຳເພຈກໍລົງເລື້ອຍໆເນາະ ໄປເລື່ອນອ່ານໃຫ້ໜ້ອຍໜຶ່ງສະບາຍແລ້ວເນາະ. ເບຍໄດ້ບານ. ອຸ້ຍ ເອົາ ຕອນນີ້ຖືກທີມຄູ່ແຂ່ງນຳໄປແລ້ວ 1-0 ຕອນນີ້ ຍັງມີເວລາ. ເອົາ ເບຍໄດ້ບານ ເອົາ ໂອ້ຍ ຍິງບານ ຈໍໆ ໂອກາດເປືອງຈັ່ງຊີ້ຫຼາຍນັດລະ ທາງລາວເຮົາມີໂອກາດຈົບບໍ່ໄດ້. ໄມຂ້ອຍວະ ກະສຽບຄືເກົ່າປົກກະຕິເດ້. ເອົາ ບາດນີ້ມີເວລາຢູ່ເນາະ. ໄມບໍ່ໄດ້ວະ ເບິ່ງດູ ດຽວໄດ້ເຊັກບາດໜຶ່ງກ່ອນ. ເອົາ ທັນວາໄດ້ບານ ທັນວາ ເບຍໄປ ຄວາມໄວ ອຸ້ຍ ບານມາທີ່ ມາເຈມ ເຈມໄດ້ບານ ອອກມາທີ່ໝາຍເລກ 12 ປາເຕະ ປາເຕະ ໂອ້ ປາເຕະ. ເອົາ ປາເຕະໄດ້ບານ ປາເຕະອອກບານຊ້າ. ໂອ້ ໄມມີບັນຫາເນາະ ເບິ່ງ ດຽວປັບໄມ. ບໍ່ໄດ້ສຽງ ກັບເບິ່ງສົດກໍບໍ່ເປັນຫຍັງຕິ. ຮັລໂຫຼ ເອົາ ບາດນີ້ ຮັລໂຫຼ ຮັລໂຫຼ ເທສ ເທສ ສຽງໄດ້ບໍ່ເນາະບາດນີ້? ໄດ້ໄລຫັ້ນລະ ຍັງຕ້ອງການສຽງອີກເນາະ. ໂອ້ຍ ຄັນວ່າບໍ່ມີໄລກໍຍັງຕ້ອງໄດ້ສຽງອີກ ເອົາໃຈຍາກເນາະ. ຄັນມັນດັບແປວ່າປິດໄລເດີ ຊິໄປຖ່າຍຮູບລະ. ຢອກ ຢອກ ຢອກ. ກົດໄລກົດແຊເປັນກຳລັງໃຈໃຫ້ທີມງານເບສະຫວັນແດ່ເດີເຈົ້າ. ໂອເຄ ຖອດໄມ ເມື່ອກີ້ນີ້ໄປສຽບໄມມັນບໍ່ໄດ້. ເອົາ ປາເຕ້ໄດ້ບານ. ຈັດໄປເນາະ ບໍ່ມີກອງເຊຍກັບບໍ່ມີຄົນເບິ່ງເດ້ເນາະ. ແມ່ນລະ ເອົາ ລູກນີ້ ຟ້າມືດບາດດຽວ. ໂອ້ ເບຍໄດ້ບານ. ເອົາ ເບຍກະຊາກ ກະຊາກ ລາກສາມ. ຖືກສວນ ຕອນນີ້ຖືກສວນ. ເອົາ ວ່າແນວໃດ ວ່າແນວໃດ ໄປເກີ ໂອ້ຍ ລູກນີ້ສະແລັບ ເກືອບເສຍປະຕູທີ່ 这个音下来稍微好一点，曝光，画面有点暗。OK OK，可以。等太阳如果说升起来之后，曝光可以再往下降了。 ອັນນີ້ເສຍລູກເຕະມຸມ. ໂອ້ ສະກໍເບສະຫວັນຖືກນຳ 1-0 ຕອນນີ້. ເອົາ ເອົາ ສູ້ໃໝ່ ຍັງຕັ້ງເກມບໍ່ໄດ້ຕອນນີ້. ໂອ້ ເອົາ ເກມໄດ້ບານ. ຍັດບານນະ ເອົາ. ເຕະແປດ ເຕະເຈັດຮັບໜຶ່ງ ເປັນແປດຄົນເຈົ້າ ມີລ້ຳໜ້າ. ໂອ້ 哎，这个球怎么没有用手呢？这个球怎么不是一个倒地的向前扑救？ ຕຳເຂົາຟາວເນາະ ປາເຕ້ລູກນີ້. 传过去了，中间还是被断下来。哦，分数是打错，分数是错，分数是错了，那就赢。我的，我的，对。 ໂອ້ ລູກນີ້ອັນຕະລາຍນະຄັບ ເຂົ້າມື. ບານອອກມາທີ່ເຈົ້າເບຍ ຖືກລຸມ. ອາເລັກບໍ່ໄຫວລູກນີ້. ຕອນນີ້ສະກໍຖືກນຳ 1-0 ເນາະ ທີມຈາກ ສປ ຈີນ ນຳເບສະຫວັນຢູ່ 1 ປະຕູຕໍ່ 0. ປາເຕ້ໄດ້ບານຕອນນີ້ ຄືນມາທີ່ວິນເນີ ວິນເນີໃສ່ເຈມ ລອງສ່ອງໄກລູກນີ້ ໂອ້ ເຂົ້າສອງ ສວຍງາມ ເກມເລີ່ມດີຂຶ້ນເນາະ. ດຽວຊູມໃຫ້ມັນໄດ້ໄລຍະໜ້ອຍໜຶ່ງກ່ອນ. ຍັງຕໍ່ເກມກັນບໍ່ໄດ້. ບໍ່ຮູ້ນຳກຳມະການເນາະ ອັນນີ້ເນາະ ກຳມະການເຂົາບໍ່ວ່າແນວໃດກໍຕາມນັ້ນເນາະ ສີຟ້າຄືກັນແມ່ນຫັ້ນແຫຼະ. ເລັກແທງລູກນີ້ສວຍງາມ ລູກນີ້ບໍ່ລ້ຳ ເອົາເບຍ ໂອ້ຍ ບານຫຼຸດດຽວຈັກເບຍ ໂອ້ ຕາຍ ງ່າຍໆເນາະ ບານງ່າຍໆ ເຮັດບໍ່ໄດ້. ເອົາ ແກ້ໂຕໄດ້ລູກນີ້ ຄຸກຄິກ ຄຸກຄິກ ນຳມາ 1 ປະຕູຕໍ່ 1 ລະ. ເອົາ 1 ປະຕູຕໍ່ 1 ແລ້ວຕອນນີ້. ເອົາ ບໍ່ລອດກໍຊະນະມາສີ່ນັດຕິດກັນແລ້ວເນາະ ຊະນະເກມ ຊະນະມາສີ່ນັດຕິດກັນ. ເກມເຕະດົນຢູ່ເນາະ ເກມເຕະດົນຢູ່. ຍັງມີເວລາ ບານເດັກນ້ອຍເອົາຫຍັງຫຼາຍເນາະ ຊິມາໃຫ້ມັນຕໍ່ກັນຄືຜູ້ໃຫຍ່ເອົາແທ້ວ່າມັນກໍເປັນໄປບໍ່ໄດ້ເນາະ. ບານມັນກໍຕ້ອງມີຈັງຫວະຜິດພາດກັນເປັນເລື່ອງທຳມະດາ ເດັກນ້ອຍ ຄຳວ່າເດັກນ້ອຍເນາະ. ເອົາ ເຈີທີມຈາກ ສປ ຈີນ ເຈົ້າ. ທີມຈາກໄທເພິ່ນກໍ ໂອ້ ເປັນແຊ້ມກຸ່ມເນາະ ເບິ່ງຈາກຟອມແລ້ວເພິ່ນກໍໜ້າຈະເຂົ້າຊິງເດ້ ທີມຈາກໄທເພິ່ນແຂງ ແຂງ. ບານກອງຫຼັງເຄຍບານບໍ່ເດັດຂາດ ທີມນ້ອງໆນີ້. ມື້ເຊົ້ານີ້ເຮົາກໍຊະນະມາແລ້ວເນາະ 6 ປະຕູຕໍ່ 2. ສຳລັບຮອບນີ້ແມ່ນຮອບ 16 ທີມເນາະ ເວົ້າອີກເທື່ອໜຶ່ງເນາະ ເພື່ອບາງຄົນເຂົ້າມາເບິ່ງໄລຟ໌. ຮອບ 16 ທີມເພິ່ນແບ່ງອອກເປັນສີ່ກຸ່ມ ເອົາສອງທີມເຂົ້າໄປຮອບແປດເນາະ ແບ່ງເຕະອີກເນາະ. ຮອບ 32 ເຮົາກໍເຕະມາແລ້ວ ເທື່ອນີ້ມາເຕະຮອບ ເອົາ ໂອ້ໂຫ ຈະຫຼວດທາງລຽບ. ເຈມໄດ້ບານມາໃຫ້ປາເຕ້ ປາເຕ້ເຮັດຈັ່ງໃດ? ໂອ້ ປາເຕ້ ວິນເນີລອງສ່ອງໄກລູກນີ້ ໂອ້ຍ ເກືອບໄດ້ລຸ້ນໜ້ອຍໜຶ່ງ. ຕໍ່ໜຶ່ງ 1 ຕໍ່ 1. ຂອບໃຈ FC. ເຕະຕັ້ງລະ 25 ນາທີເນາະທ່ານຜູ້ຊົມ. ໂອ້ ຖືວ່າໜັກ. ບານທັວນາເມັນເນາະ. ເຕະຫຼາຍກໍເປັນການດີຢູ່ ວ່າໄດ້ເຕະຫຼາຍ ແຕ່ວ່າບານທັວນາເມັນມັນມີຂັນມີລາງວັນ ມັນຢາກໜັກໜ່ວງເນາະ ສຳລັບນ້ອງໆເຍົາວະຊົນ. ບານໄດ້ທຸ່ມຊ່ວງນີ້. ກອງເຊຍ ກອງເຊຍເນາະ ກອງເຊຍ ທີມມາເຊຍ. ເຂົ້າມາສູ່ເກມກັນຕໍ່. ບໍ່ໄດ້ລຸ້ນເນາະ. ອນນີ້ສະກໍ 1-1 ຢູ່. ທັງສອງທີມກໍຖືວ່າສູ້ກັນ. ບານສູ້ກັນທີ່ແດນກາງ ອາເລັກໄດ້ບານ ອາເລັກມາທີ່ເຈມ ເຈມອອກມາທາງເບີ 12 ຂອງເບສະຫວັນເຮົາ ຕັ້ງເກມໃໝ່ມາທີ່ທັນວາ ພິກໄປເລີຍ ປາເຕ້ ປາເຕ້ 1-2 ບໍ່ໄດ້ລູກນີ້ ເອົາ ຖືກສວນ ທັນວາເຄຍໄດ້ດີລູກນີ້. ເອົາ ເຈົ້າເບຍ ເຈົ້າເບຍ ເບຍດຸດ ໂອ້ ລູກນີ້ບໍ່ມີຜູ້ໄປຊ່ອຍ ວິນເນີງັບ. ເບິ່ງສະພາບຮ່າງກາຍນ້ອງໆ ແລະເຕະມາເປັນນັດທີຫ້າ ນັດນີ້ເນາະ ຖືວ່າ ໂອ້ ໜັກ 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 ຖືວ່າດຣອບລົງຫຼາຍ. ປາເຕ້ໄດ້ບານ ປາເຕ້ຈັບບານຫ່າງໂຕລູກນີ້. ຕອນນີ້ຖືກທາງຈີນຂອງບານໃສ່ ໂອ້ ປາເຕ້ ຈັ່ງໃດ ທັນວາ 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 ວິນເນີ ງາມ ໂອ້ ກຳມະການນີ້. ປາເຕ້ໄດ້ບານ ໂອ້ ຊ່ວງນີ້ເກມບໍ່ຄ່ອຍດີ ຊ່ວງນີ້ເກມເປັນຂອງທາງຈີນ. ອາເລັກ ອາເລັກບໍ່ຜ່ານ ເສຍບານລູກນີ້ ທາງຈີນ. ນັກຮັບເຮົາກໍຖືວ່າຢາກ ຈັງຫວະຊ້າຫຼາຍ ອ່ານເກມບໍ່ຂາດ. ນ້ອງໂຈໂຈ້ ເອົາ ເບຍໄດ້ບານ ເບຍ ຄືນມາໃຫ້ປາເຕ້ ປາເຕ້ ວ່າຈັ່ງໃດ? ປາເຕ້ຍັງໄປຢູ່ ຢາກໝຸນ ໝຸນຫຼາຍໂພດປາເຕ້. ຍັງບໍ່ອອກ ວິນເນີ ວ່າແນວໃດ ວິນເນີ ຟຣີຄິກ ຟຣີຄິກ ຟຣີຄິກລູກນີ້ ຊ່ວຍກັນຢູ່ ມັນຊ່ວຍກັນບໍ່ໄດ້. ຂອບໃຈ FC ທີ່ 这个脚法应该是需要忌惮一下。 ຈັງຫວະນີ້ກໍໄດ້ລຸ້ນເນາະ. ເອົາ ຈັງຫວະນີ້ຟຣີຄິກ ໂຄດອາເລັກສົ່ງປ່ຽນໂຕສອງຄົນລົງມາ. ລຽບຮ້ອຍ ອູ້ ເອົາ ຂຶ້ນນຳໄປແລ້ວ 2 ປະຕູຕໍ່ 1 ຟຣີຄິກເນາະ ເຈົ້າເບຍຊັດເຂົ້າໄປລູກນີ້. 2-0 ດຽວໃຫ້ແອດແລ່ນໄປບອກເຂົາໃຫ້ບໍ່ວ່າປະຕູຄວນປ່ຽນເສື້ອ. ເຂົາເຕະໄປແລ້ວເນາະ ເດັກນ້ອຍເຂົາບໍ່ອີ່ຫຍັງປານນັ້ນເນາະ ຊັ້ນຊະ. ໂອ້ຍເນາະ 2-1 ລະ 2-1 ລະ ເຮົານຳລະ. ເອົາ ຕັກບານນີ້ລະບໍ່ ນັກຮັບນະ. ເອົາ ເກມເລີ່ມກັບມາລະ. ຂໍອີກລູກ ຂໍອີກລູກ FC. ນີ້ ທັນວາ ເຮັດຈັ່ງໃດທັນວາ? ໂອ້ ບໍ່ຊື່ໝູ່ລູກນີ້. ບານນີ້ທີ່ ສປ ຈີນຍິງ. ໂອ້ ເຊບລູກນີ້. ເຊບນີ້ລະບໍ່? ເຊບໄດ້ດີລູກນີ້ ເຊບໄດ້ດີ. ໂກນຖືວ່າໃຫຍ່ໄດ໋ເນາະທ່ານຜູ້ຊົມ ໂກນຖືວ່າໃຫຍ່ເນາະ ໃຫຍ່ເນາະ ເຕີບ. ມາ ເຈົ້າເບຍໄດ້ບານ ວິນເນີ. ເອົາ ເບຍໄດ້ບານ. ໂອ້ຍ ເອົາ ອາຊິລົງມາແລ້ວ ອາຊິ ນີ້. ໂອ້ໂຫ ເກືອບໄດ້ລູກນີ້. ໂຕຈີດລົງມາອີກຄົນລະ ອາຊິ ນ້ອງອາຊິ. ກອງເຊຍກໍໃຫ້ກຳລັງໃຈ. ກອງເຊຍມີເອື້ອຍເພິ່ນເນາະ ຢູ່ທີ່ເມືອງນີ້ເນາະ ເພິ່ນ ມື້ເຊົ້ານີ້ເພິ່ນກໍເຮັດຊີ້ນຫຼອດ ຈືນຊີ້ນກັບເຂົ້າໜຽວມາໃຫ້ນ້ອງໆກິນ. ໂອ້ ຂອບໃຈເພິ່ນນະ. ເຈມລອງສ່ອງ ໂອ້ໂຫ ແປັກໜ້ອຍໜຶ່ງ. ວິນເນີ ອ້າວ ເຖິງມືນະຄັບ ຖິ້ມມາໃຫ້ເບຍເລີຍ. ໂຊກໂຈ້ ເບຍພິກ ຮຽບຮ້ອຍ ນີ້ 3-1 ແລ້ວນີ້. ໂອເຄ ກອງເຊຍໄດ້ເຮເລີຍ. ເກມເລີ່ມໄຫຼແລ້ວເນາະ ມັນຕື້ໆແຕ່ຊ່ວງທຳອິດເສີຍໆ. ອ້າວ 3-1 ແລ້ວຕອນນີ້ ໃກ້ຈະເບິດເວລາ ໃກ້ຈະເບິດເວລາເຄິ່ງແລກລະທ່ານຜູ້ຊົມ. 3-1 ລະ 3-1 ລະ. ສະກໍ 3-1 ລະ. ໂອ້ ແປກເວີຍ ໄລຟ໌ສົດນີ້ມັນ ປົກກະຕິມັນຕັດແລ້ວໄດ໋ນີ້ ມື້ນີ້ບໍ່ຕັດ. ຂອບໃຈ ຂອບໃຈ ຂຶ້ນສະກໍໃຫ້. ຟາວ ຟາວລູກນີ້. ໂອ້ ຍັງບໍ່ໄດ້ຮູບໃຫ້ນ້ອງໆຊ້ຳຕັງນີ້. ເອົ້າ ບໍ່ເປັນຫຍັງ. ສວຍ ອາຊິ ເຈມ ເຈມອອກໄປໃຫ້ວິນເນີທາງຂວາ ວິນເນີຄືນມາເຈມ ໜຶ່ງສອງ ບໍ່ໄດ້. ວິນເນີ ເຈົ້າຄິມ ຄິມຄືນສັ້ນຫຼືບໍ່? ໂອ້ ເກືອບໄປ. ຍັງກຶກກັກກັນຢູ່ເນາະ ບານແດນຫຼັງ. ໂຊກໄຊເບີ 16 ເປັນຄັ້ງແລກເນາະທີ່ໂຊກໄຊຮ່ວມທີມມານຳໝູ່. ໂອ້ 2 ປະຕູຕໍ່ 3. ເອົາ ທີມຈາກ ສປ ຈີນ ຍິງໄລ່ຂຶ້ນມາແລ້ວເນາະ ເປັນ 2 ປະຕູຕໍ່ 3 ຫຼັງ ກອງຫຼັງຖືວ່າຜິດພາດຫຼາຍ ກອງຫຼັງເກມນີ້. ເອົາ ຖືວ່າສູສີເນາະ. ຈົບເຄິ່ງເວລາທີໜຶ່ງ ສະກໍ 3-2 ເດີເຈົ້າ ສະກໍ 3-2. ພັກເບກກັນຈັກ 2-3 ນາທີ ເຊັກຜິດພາດ ວ່າງ່າຍ. ຂອບໃຈ 300 ຄົນ. ເອົາໃໝ່ ບໍ່ເປັນຫຍັງເນາະ ເພິ່ນວ່າ ຂອບໃຈ ຂອບໃຈ ເບີ 16 ສຸດໃຈ ເພິ່ນວ່າ ສຸດ ແມ່ໄອ້ໂຊກບໍ່ ເບີ 16 ເຈ້ນີ້ມາເມ້ນເດີ ບໍ່ຈື່ໄດ໋ນີ້. ແມ່ນລະ ກອງຫຼັງຕ້ອງໄດ້ແກ້ລະ ກຳລັງຕິວເຂັ້ມດຽວນີ້. ດຽວໄປຖ່າຍຮູບກ່ອນ. ຕິວເຂັ້ມໜັກເນາະຕອນນີ້. ກັດ ມາ ກຳລັງຈະເລີ່ມເຄິ່ງເວລາທີສອງກັນອີກຄັ້ງເນາະ. ທີມຈາກລາວເຮົາໃສ່ເສື້ອສີຟ້ານະ. ດຽວຊູມກ້ອງໜ້ອຍໜຶ່ງເນາະ ກ້ອງກໍ ເອົາ ປະມານນີ້. ແຈ້ງໄປແລ້ວເນາະ ເຈົ້າຫາກຫາກໍເຂົ້າມາຟັງເນາະ. ເວົ້າຫຼາຍເທື່ອເມື່ອຍເນາະ ເວົ້າຕົງໆໂລດເດ້. ເລື່ອນເບິ່ງກໍໄດ້ FC ເພິ່ນກໍຄອມເມັນໄວ້ຢູ່. ເອົາ ມາເລີ່ມຕັ້ງສອງ. ເອົາ ເພິ່ນວ່າຕື່ມອີກສອງ. ແດດຮ້ອນຫຼາຍຢູ່ພີ້ ຮ້ອນຫຼາຍເດີທ່ານຜູ້ຊົມ. ໂອ້ ອາກາດຮ້ອນກວ່າບ້ານເຮົາຫຼາຍ. ຖືກຊ່ວງຮ້ອນບ້ານເພິ່ນຢູ່ພີ້ເນາະ. ມາເລີ່ມ ໃຫ້ສຽງກັນໄດ້ແລ້ວບໍ່ນະຄັບ. ມາເລີ່ມເຄິ່ງເວລາທີສອງ. ເອົາ ເຈົ້າເບຍ ເຈົ້າເບຍພັກ ອາໄສພັກໄປ ໂອ້ຍ ກຳມະການໃຫ້ບັດເຫຼືອງ ໃຫ້ລູກໂທດ. ເອົາ ໄດ້ລູກໂທດລູກນີ້ ໄດ້ລູກໂທດ ໄດ້ລູກໂທດ. ມັນບໍ່ມີຄົນມາເນາະທ່ານຜູ້ຊົມ ມັນຄົນດຽວເນາະ. ມັນເວົ້າເລື່ອງງົບປະມານຫັ້ນແຫຼະເນາະ ບໍ່ແມ່ນງ່າຍເນາະ ການໄປແຂ່ງຂັນຢູ່ຕ່າງປະເທດນີ້. ໄດ້ລູກໂທດລູກນີ້. ເຈົ້າເບຍຈະໃສ່ສະກໍໃຫ້ເບສະຫວັນຂຶ້ນນຳໄດ້ອີກຕື່ມຫຼືບໍ່ເນາະ. ບໍ່ເປັນຫຍັງເນາະ ເຈົ້າເບຍຍິງລູກນີ້ ລຽບຮ້ອຍ 4 ປະຕູຕໍ່ 2. ຕົ້ນເກມເຄິ່ງຫຼັງເນາະ ຕັ້ງລະ 25 ນາທີ. 4 ປະຕູຕໍ່ 2. ໂປຣແກຣມນີ້ມັນຂຽນຂໍ້ຄວາມບໍ່ໄດ້ນະທ່ານຜູ້ຊົມ ມັນບໍ່ໄດ້ເດ້ ມັນບໍ່ແມ່ນໂຕຂອງເຟສບຸກເອງເນາະ ໃຊ້ແອັບໄລອັນນີ້ ມັນກໍເລີຍຫຍຸ້ງຍາກແດ່ໜ້ອຍໜຶ່ງເນາະ. ຂໍໂທດຂໍອະໄພກັນແລ້ວກັນ ຈັກບາງຈັງຫວະ. ລົມກັນເນາະ ເສຍປະຕູເທື່ອໃດແມ່ນລົມກັນເນາະ ນ້ອງໆຈາກ ສປ ຈີນ ແກ້ເກມກັນເອງກ່ອນເພິ່ນວ່າ. ຕອນນີ້ສະກໍ 4 ປະຕູຕໍ່ 2 ໂດຍຂອບໃຈ ຂຽນໄວ້ໃຫ້ແດ່ເຈົ້າ ເພາະວ່າທາງເຮົາພິມບໍ່ໄດ້ເນາະ ມັນເປັນນຳໂປຣແກຣມເພິ່ນເນາະ. ຂໍໂທດຂໍອະໄພກັນແລ້ວກັນເນາະ. ມາເລີ່ມກັນຕໍ່ 4-2 ເນາະ ຮອບ 16 ທີມນັດທີສອງ ຊຶ່ງກ່ອນໜ້ານີ້ເຕະຮອບແບ່ງກຸ່ມຮອດ 32 ທີມຫັ້ນແຫຼະເນາະ ແລະເພິ່ນເອົາມາເຕະຮອບ 16 ທີມອີກ ກຸ່ມໜຶ່ງມີສີ່ທີມ ສີ່ທີມຄືເກົ່າ. ປາເຕ້ລອງສ່ອງໄກຫຼືບໍ່? ສວຍງາມ ເຂົ້າຊອງນະຄັບ. ຮອບ 16 ທີມເນາະ ຕອນນີ້ຮອບ 16 ທີມຢູ່ ແຕ່ເພິ່ນເຮັດເປັນກຸ່ມເນາະ ເຮັດເປັນກຸ່ມ ເອົາທີໜຶ່ງທີສອງເຂົ້າຮອບແປດທີມເນາະ ມີສີ່ກຸ່ມ ຮອບ 16 ທີມນີ້ ໃນນັບລວມກັນແມ່ນນັດທີຫ້າແລ້ວນີ້ຂອງ ນີ້ຮຽບຮ້ອຍ ອາເລັກລູກນີ້ ສຸດຈັດ ຕະຫຼວດທາງລຽບ ອາເລັກ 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 ເອີ ຫັ້ນແຫຼະ ຫັ້ນແຫຼະ ຫັ້ນແຫຼະລູກ ແນວນັ້ນ ໂອເຄ ຈັດໄປ. 5-2 ເນາະທ່ານຜູ້ຊົມ 5 ປະຕູຕໍ່ 2 ແລ້ວຕອນນີ້ ມັນຈະລົມກັນອີກແລ້ວເນາະ ເສຍປະຕູລົມກັນກ່ອນເພິ່ນວ່າ. ໂອເຄ 5-2 ຖືກລະ ອາເລັກຈະຫຼວດທາງລຽບເນາະ ເບີ 20 ນີ້ ໂອ້ ສຸດຍອດ. ຍິງແບບນີ້ຖືກໃຈພໍ່ເພິ່ນແຫຼະເນາະ. ຕອນນີ້ສະກໍນຳໄປແລ້ວ 5-2. ຮອບແປດທີມ ຖ້າຊະນະນັດນີ້ກໍໜ້າຈະເຂົ້າຮອບແລ້ວ. ແຕ່ວ່າມື້ນີ້ເຕະສອງນັດ ຮອບ 16 ທີມຕ້ອງໄດ້ເຕະຊ້ຳມື້ອື່ນອີກໜຶ່ງນັດເນາະ ຕອນເຊົ້າ. ບໍ່ເຂົ້າໃຈຝ່າຍຈັດຄືກັນ ເພິ່ນຄືບໍ່ຈັດໃຫ້ເຕະແລ້ວມື້ນີ້ເລີຍ ທັງທີ່ເວລາກໍຍັງເຫຼືອຢູ່ ດຶງເວລາໃຫ້ເຮົາເຕະຢູ່. ບານພື້ນທີ່ ອາຊິ ແມ່ນໄປ ເບຍ ເບຍ ລຽບຮ້ອຍ ໄປລະເນາະ 6 ປະຕູຕໍ່ 2. ຈັດໄປເຈົ້າເບຍ ເລີ່ມໄລ່ລະ. 6 ປະຕູຕໍ່ 2 ແລ້ວທ່ານຜູ້ຊົມ. ໂອເຄ ຂອບໃຈ ຂອບໃຈ 6-2 ຊ່ວງແລກໆມັນຍັງບໍ່ເຂົ້າກັນ. ສຳລັບທີມເບສະຫວັນຂອງເຮົານີ້ ຊ້ອມຊຸດທີ່ມານີ້ແມ່ນຊ້ອມກັນກິນນອນນຳກັນເລີຍເນາະ ນ້ອງໆທັງ 14 15 ຄົນ ແມ່ນເອົາມາກິນນອນຢູ່ສູນ ຢູ່ເດີ່ນບານເບສະຫວັນຂອງພວກເຮົາເລີຍ. ຊ້ອມເຊົ້າສວຍແລງເລີຍ ຖືວ່າໂຫດ ຊ້ອມໂຫດຫຼາຍກັບນ້ອງໆ. ບໍ່ແມ່ນເນາະ ຊ້ອມໂຫດຫຼາຍ ໃນຊ່ວງທີ່ມາ ຊ່ວງທີ່ໄປແຂ່ງຂັນແຕ່ລະລາຍການ ແມ່ນພວກເຮົາເອົາມາເກັບໂຕ ຝຶກຊ້ອມເຊົ້າສວຍແລງ ແລະ ຈັນເຖິງອາທິດ. ເພື່ອໃຜຢາກໄປຝາກລູກຝາກຫຼານໄປຮຽນເຕະບົງເຕະບານເນາະ ໄປໄດ້ເລີຍເດີ ທີ່ເດີ່ນເບສະຫວັນຂອງພວກເຮົາເນາະ ບ້ານຄຳສະຫວາດ ຮ່ອມ 5 ເພິ່ນກໍມີໂຄດຝຶກສອນກັນຢູ່ເນາະ ຝຶກເພື່ອອອກກຳລັງກາຍ ຫ່າງໄກໂທລະສັບເນາະ ໃຫ້ຫຼານນ້ອຍຂອງທ່ານໄປຝຶກໄດ້. ຖ້າເຕະເກັ່ງ ພວກເຮົາກໍມີຄັດກັນຂຶ້ນມາເນາະ ຄັດກັນເພື່ອກຽມເອົາຊຸດໄປແຂ່ງຂັນແຕ່ລະຢູເນາະເຈົ້າ. ພວກເຮົາກໍມີການແຂ່ງຂັນເຄື່ອນໄຫວກັນຕະຫຼອດຢູ່. ໃນສະໂມສອນກໍມີການແຂ່ງຂັນສູງເນາະ ມາເຕະ ສົມມຸດວ່າມາເຕະລາຍການນີ້ ຊິໄປລາຍການໜ້າ ພວກເຮົາກໍຕ້ອງໄດ້ຄັດກັນຕື່ມຢູ່ສູນເນາະ ບໍ່ແມ່ນວ່າມາເຕະລາຍການນີ້ ລາຍການໜ້າຕົວເອງກໍຕ້ອງໄດ້ໄປ ບໍ່ແມ່ນເນາະ ຕົວເອງຕ້ອງພັດທະນາຕົວເອງຕະຫຼອດເນາະ ສຳລັບນັກເຕະ ເພື່ອຈະໄດ້ໄປຮ່ວມແຂ່ງຂັນ. ຄັນຕິດແລ້ວ ຟີລແບບວ່າແນວໃດ ຕິດແລ້ວຄິດວ່າຕົວເອງຊິຕິດແລ້ວນະ ບໍ່ມາຊ້ອມມາຫຍັງ ໂອ້ ອາຈານອາເລັກຕັດເລີຍແບບນັ້ນ. ສະກໍ 6-2 ແລ້ວເນາະທ່ານຜູ້ຊົມ ຕອນນີ້. ອາເລັກສະປີດໂລດ ອາເລັກຈະລວດອີ່ຫຼີ ອາເລັກຈະລວດ ເຈີ ເຈີ ໂອ້ໂຫ ແຕ່ບານໄວເກີນລູກນີ້. ລຽບ ໂອ້ໂຫ ຕິດເຊບລູກນີ້. ຕອບແທນນະ FC ຕອບແທນນະ ຂອບໃຈຫຼາຍໆ. ອາຊິຊ້ຳ ອາຊິ ເຈມ ລຽບຮ້ອຍ 7 ປະຕູຕໍ່ 0. ເຈົ້າເຈມ ໝາຍເລກ 8 7 ປະຕູຕໍ່ 2 ເວົ້າຜິດ ຂໍໂທດ. ເລີ່ມໄລ່ແລ້ວເນາະ 7-2. ເຫັນລະໃຫ້ເຈມ ເຫັນລະໃຫ້ ຈຶ່ງບໍ່ເມື່ອຍລູກ. ຖືບໍ່ໜ້າຈະມີບັນຫາແລ້ວເນາະ ສຳລັບເກມນີ້. 33 ນາທີແລ້ວທ່ານຜູ້ຊົມ ຜ່ານໄປ 33 ນາທີແລ້ວ 43 33 35. 7-2 7-2 ແລ້ວເນາະ ບອກ. ຄັນຍິງເຂົ້າໄຫຼແທ້ເນາະ ບັນຫາກໍຢ້ານຍິງບໍ່ເຂົ້າຫັ້ນ. ເຈມເບຍໄດ້ບານ ເບຍເຕະລູກນີ້ ເອົ້າ ບໍ່ທັນ ໂອ້ຍ ວ່າຈັ່ງໃດກຳມະການຟາວກ່ອນ ກຳມະການໄດ້ຟາວ. ເບຍໄດ້ບານ ເບຍບໍ່ຜ່ານ. ເຊັນເຕີຂອງທີມ ສປ ຈີນ ຖືວ່າສູງໃຫຍ່. ເຮົາອາໄສນ້ອຍໄວເນາະ ຈາກລາວເຮົາ. ເຈົ້າເບຍ ເອົາ ເຈີກັນ ໃຫຍ່ເຈີໃຫຍ່ ເອົາ ຖືກເຕາະໄປທີ່ສົ້ນເກີບລູກນີ້. ເອົາ ທັນວາຈະຂໍລອງຊ່ອງແລ້ວລູກນີ້ ທັນວາ ເຊັນເຕີເບີ 5 ຂອງເຮົາ. ຕອນນີ້ທາງ ສປ ຈີນ ປ່ຽນຜູ້ຮັກສາປະຕູ. ຖືວ່າພໍເບິ່ງໄດ້ຢູ່ເນາະ ໄລຟ໌ສົດເນາະ ທ່ານຜູ້ຊົມເນາະ. ພໍແກ້ຂັດໄປ ພໍໄດ້ເຊຍທີມບ້ານເຮົານຳກັນ ຂອບໃຈ. ເອົາ ຈັ່ງໃດ ເດ້ງແລ້ວຫວາ? ໂອ້ ຂອບໃຈ ຂອບໃຈ. ເອົາ ທັນວາລອງຊ່ອງລູກນີ້ ລຽບຮ້ອຍ. ໂອ້ ນີ້ ນີ້ ຖ້າແມ່ນຫຍັງເນາະ. ແມ່ນຫຍັງແລ່ນມາຫຍັງນີ້ ໄກໆກະໂພດ. 8 ປະຕູຕໍ່ 2 ໄປແລ້ວ ບໍ່ໜ້າຈະມີບັນຫາສຳລັບເກມນີ້ ສຳລັບ 3 ຄະແນນ. ໂອເຄ ບໍ່ ເອົາສ່ຳນີ້ເນາະ ບໍ່ໄດ້ປັບຫຼາຍເດ້ ມັນຮ້ອນລະ ເຄື່ອງໂທລະສັບມັນເອີເລີເອງນະຄັບ. ເອົາ ຕອນນີ້ທະຍອຍສົ່ງສຳຮອງລົງມາລະ ສະລາມ. ປາເຕ້ ປາເຕ້ ແທງລູກນີ້ ເອົາ ເອີຍ ລຽບຮ້ອຍ ເບີ 20 ອີກແລ້ວ ເບີ 20 ອີກແລ້ວ ເບີ 20 ອີກແລ້ວ. ນີ້ ຈັກທ່າມາຫຍັງເນາະ ທ່າມາຫຍັງ ອາເລັກ ທ່າມາຫຍັງນີ້. ໂອ້ ເຈົ້າອາເລັກບວກໄປອີກໜຶ່ງປະຕູ ສະກໍ 9-2. ເອົາ ໃກ້ຈະຈົບເຄິ່ງເວລາທີສອງລະ. ຕອນນີ້ເວລານຳໄລ່ມາກໍ 50 ນາທີ ຍັງປະມານບໍ່ຮອດ 5 ນາທີ. ໂອ້ ເພິ່ນຍິງເຮົາກ່ອນເດ້ ເກມນີ້ເພິ່ນຍິງນຳເຮົາກ່ອນໄດ້ 1-0. ເວລາໃກ້ຈະໝົດແລ້ວເນາະ ເວລາໃກ້ຈະໝົດລະ ທ້າຍເກມລະ. ຕອນນີ້ ອາເລັກຄຸບຫຼືບໍ່? ເອົາບານອອກມາທີ່ ທູ ເກືອບຖືກ ເກືອບຖືກກ້ອງ. ໂອ້ ເອົາ ທີມຈາກ ສປ ຈີນໄດ້ທຸ່ມ. ໄປ ຕົ້ນກ້າ ລົງໄປໃໝ່. ແມ່ນ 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 ເປັນທີມແລກຍິງກ່ອນ. ອາເລັກໄດ້ບານ ວິນເນີ ວິນເນີ ວິນເນີໃຫ້ສະຫຼາມ ສະຫຼາມວ່າແນວໃດ? ສະຫຼາມ ຫຍັບກັນໜ້ອຍໜຶ່ງ. ໂອ້ ສະຫຼາມ ເບັດເລ ລູກນີ້ລຽບຮ້ອຍ 10 ປະຕູແທ້ໆ. ໂອ້ ແມ່ນຄວາມທ່ານຜູ້ຊົມວ່າ ວິນເນີນີ້ໂຕຈົບເນາະ ໂຕຍິງເລີຍ ບານເຂົ້າຕີນນີ້ແມ່ນໂປ້ງດຽວຫາຍ. ແມ່ນ 10 ປະຕູຕໍ່ 2. ພັກອາເລັກ ອອກພີ້ເລີຍ ອາເລັກ ອອກພີ້ເລີຍ. ສຸດຍອດຫຼາຍລູກ ສຸດຍອດຫຼາຍ. ຄ່ອຍຍ່າງໄປ ເວລາຊິເບິດແລ້ວລູກ. ພັກອາເລັກ ພັກເຈົ້າເບີ 12. ຈັດໄປເລີຍ. ໂອ້ ກຳມະການ ເວລາຄືວ່າກາຍແລ້ວ ຄືວ່າບໍ່ເບິດປານນີ້ຈານ. ຂອບໃຈ FC ທີ່ຕິດຕາມຮັບຊົມຮັບຟັງເນາະ. ຜິດພາດຕົວໃດຂໍໂທດຂໍອະໄພ. ສຳລັບເກມໃນມື້ອື່ນຕອນເຊົ້າ ໂອ້ຍ ບານເດັກນ້ອຍແປັບດຽວໄວ ຄັນໄດ້ຍິງກັນ. ນີ້ ວິນເນີ ວິນເນີ ມາທີ່ສະຫຼາມ. ຄິມ. ສູສີ ສູສີ ຄັນເຈີທີມປະເທດເພື່ອນບ້ານນະເນາະ ໜ້າຈະສູສີ ເປັນເກມທີ່ມ່ວນ. ທີ່ຄິມ ມາທີ່ວິນເນີ ວິນເນີ ສະຫຼາມ ສະຫຼາມ ໂອ້ ສະຫຼາມໂຕນ້ອຍໆ ໄວເນາະ ໂອ້ໂຫ ວິນເນີລອງສ່ອງໄກ ບໍ່ແມ່ນ ເບນເລ່ເນາະ ເບັນຈາມິນບໍ່ໄດ້ລົງເກມນີ້. ເຈົ້າສະຫຼາມ ສະຫຼາມບຸກ 10 ປະຕູຕໍ່ 2 ແລ້ວເນາະ ຕອນນີ້ທ່ານຜູ້ຊົມ. ເອົາ ເວລາກໍໃກ້ຈະໝົດລະ ເປັນເກມທີສອງຂອງມື້ນີ້ເນາະ ເປັນໃນຮອບ 16 ທີມ ຈະເຕະສາມນັດ ເພາະວ່າເຕະແບບເກັບຄະແນນເນາະ ຮອບ 16 ທີມ ເອົາທີໜຶ່ງ ທີສອງຂອງແຕ່ລະກຸ່ມເຂົ້າຮອບແປດທີມຕໍ່ໄປ. ເພິ່ນຈັດການແຂ່ງຂັນແບບນີ້ເນາະ ຈຳເປັນໄດ້ມາແລະແຂ່ງແບບເພິ່ນ. ດັກໄດ້ສວຍ ສະຫຼາມ. ມາທີ່ ຖືວ່າໄດ້ລົງກັນຄົບທຸກຄົນເນາະ ສຳລັບມື້ນີ້. ບໍ່ໄດ້ເຕະແລ້ວມື້ນີ້ ນັດສຸດທ້າຍແລ້ວເຈົ້າ ນັດສຸດທ້າຍແລ້ວ ມີແຕ່ມື້ອື່ນເຊົ້າ 7 ໂມງເຊົ້າ 7 ໂມງເຊົ້າບ້ານເຮົາ 8 ໂມງຢູ່ພີ້ເນາະເຈົ້າ 7 ໂມງເຊົ້າມື້ອື່ນ. ເຕະສອງນັດນີ້ກໍລ່ອຍແລ້ວເນາະ ຕັ້ງລະ 25 ນາທີ ແມັດໜຶ່ງ 50 ນາທີ. ໂອ້ ເດັກນ້ອຍ ບໍ່ຟິດອີ່ຫຼີນີ້ ບໍ່ໄຫວ. ຄິມໄດ້ບານ ໂອ້ ຄິມໃຫ້ບານພາດ ນີ້. ເອົາ ສະຫຼາມ ສະຫຼາມໃຫ້ ດັກໄດ້ງາມ ໄປ ວິນເນີ ໄປເລີຍ ລະວັງລ້ຳໜ້າ ບໍ່ໃຫ້ ໂອ້ຍ ລ້ຳໜ້າ ຮ້ອງນຳກໍບໍ່ທັນເນາະ ຮ້ອງນຳກໍບໍ່ທັນ. 12 ເນາະ ສະກໍ 10 ປະຕູຕໍ່ 2 ເຈົ້າ ລາວເຮົານຳ. ສະຫຼາມ ສະຫຼາມ ມາ ບ້ານເຮົາ ບ້ານເຮົາ ຊ້າໆ ລູກ ຊ້າໆ. ແມ່ນໆໆ ຮ້ອນຫຼາຍ ຮ້ອນຫຼາຍ ແອດກໍຊິເປັນວິນແລ້ວນີ້ ອາກາດເຢັນຂຶ້ນແລ້ວນີ້ ແລງມາ. ໂອ້ FC ຕົ້ນກ້າກໍມາ ເອົ້າ ຕົ້ນກ້າສູ້ໆ. ເຂົ້າມື. ຈົບເກມການແຂ່ງຂັນເນາະ ເບສະຫວັນຈາກລາວເຮົາ ເອົາຊະນະໄປ 10 ປະຕູຕໍ່ 2 ໃນຮອບ 16 ທີມ.